ກ່ອນທີ່ຈະມາເປັນນະຄອນຫຼວງວຽງຈັນໃນທຸກວັນນີ້, ທຸກຄົນຮູ້ບໍ່ວ່າ ໃນອະດີດຕະການທີ່ຜ່ານມາ, ເລື່ອງລາວຂອງປະຫວັດສາດນະຄອນຫຼວງວຽງຈັນເປັນຄືແນວໃດ? ມື້ນີ້ຫາມາເລົ່າຈະພາທຸກທ່ານຍ້ອນກັບໄປສູ່ອະດີດທີ່ຜ່ານມາ ເພື່ອຈະເຈາະເລິກເຖິງເລື່ອງລາວຂອງນະຄອນຫຼວງວຽງຈັນຂອງພວກເຮົາ. ກ່ອນອື່ນໝົດ, ເຮົາຕ້ອງທຳຄວາມເຂົ້າໃຈ ແລະ ຮູ້ກ່ອນວ່າປະເທດລາວຕັ້ງຢູ່ໃສ? ປະເທດລາວຂອງພວກເຮົາຕັ້ງຢູ່ພື້ນແຜ່ນດິນທີ່ເອີ້ນວ່າອາຊີອາຄະເນ ຫຼື ໃນປາງບູຮານເພິ່ນເອີ້ນອີກຢ່າງໜຶ່ງວ່າ ສຸວັນນະພູມປະເທດ, ໂດຍທີ່ມີແມ່ນ້ຳຫຼາຍສາຍສຳຄັນ ເປັນຕົ້ນແມ່ນແມ່ນ້ຳຂອງ, ແມ່ນ້ຳເຈົ້າພະຍາ ແລະ ແມ່ນ້ຳແດງ. ແຫຼມສຸວັນນະພູມນີ້ໄດ້ມີມະນຸດເຂົ້າມາດຳລົງຊີວິດຢູ່ມາຫຼາຍແສນປີແລ້ວ. ນັກຄົ້ນຄວ້າປະຫວັດສາດໄດ້ສຳຫຼວດ ແລະ ເຮັດໃຫ້ເຫັນວ່າອາຊີອາຄະເນເຄີຍເປັນເສັ້ນທາງຜ່ານຂອງມະນຸດຍຸກຫີນມາກ່ອນ, ໂດຍໃນນັ້ນມີມະນຸດສະວາ ແລະ ມະນຸດປັກກິ່ງ ໄດ້ເຄື່ອນຍ້າຍມາໃນອານາເຂດນີ້. ແມ່ນມີຫຼັກຖານຄົ້ນພົບຢູ່ຖ້ຳ ເອີ້ນວ່າຖ້ຳຮ້າງ ແລະ ຖ້ຳພູເລີຍ ຂອງປະເທດລາວ, ເປັນຕົ້ນແມ່ນການຄົ້ນພົບເຄື່ອງມືຫີນ, ແຂ້ວ ແລະ ກະດູກຂະໝັບຊ້າຍຂອງມະນຸດຍຸກບູຮານ, ເຊິ່ງໄດ້ພິສູດໃຫ້ເຫັນວ່າເປັນກະດູກປະເພດດຽວກັບມະນຸດສະວາ ແລະ ມະນຸດປັກກິ່ງ, ຊຶ່ງເປັນຫຼັກຖານສຳຄັນທີ່ສະແດງໃຫ້ເຫັນວ່າດິນແດນແຫ່ງນີ້ບໍ່ພຽງແຕ່ອຸດົມສົມບູນ, ແຕ່ຍັງເປັນເສັ້ນທາງຜ່ານທາງດ້ານອາລິຍະທຳ ແລະ ວັດທະນະທຳທີ່ຈະເລີນມາແຕ່ເຫິງນານແລ້ວ. ນອກນີ້, ປະຫວັດສາດໄດ້ຊີ້ໃຫ້ເຫັນວ່າມະນຸດຊາດໃນຂົງເຂດນີ້ ແຕ່ເດີມມາອາດຈະມາຈາກເຊື້ອຊາດສະວາເປັນສ່ວນໃຫຍ່ ແລະ ເຊື້ອຊາດສະວາແມ່ນໃຜ? ສະວາແມ່ນຕົ້ນຕະກູນມາເລ ຫຼື ມາລາຢູ ແລະ ອິນໂດເນເຊຍ. ເຊື້ອຊາດລະວາ, ເຊື້ອຊາດນີ້ແມ່ນໃຜ? ຕາມການສັນນິຖານອາດເປັນຕົ້ນຕະກູນຂອງລາວ ຫຼື ໄຕລາວ ກໍອາດຈະເປັນໄປໄດ້. ອີກສ່ວນໜຶ່ງມາຈາກມະນຸດປັກກິ່ງ ຊຶ່ງກາຍເປັນມະນຸດພາກພື້ນອາຊີນັ້ນເອງ. ບັດນີ້ພວກເຮົາຈະຍ້ອນກັບໄປເບິ່ງໄທມລາຍຂອງການເຄື່ອນໄຫວຂອງບັນພະບຸລຸດຂອງພວກເຮົາຕື່ມເນາະ. ເຊື້ອຊາດສະວາໄດ້ຂຶ້ນມາຢູ່ເທິງຕອນໃຕ້ຂອງແຫຼມອິນໂດຈີນ. ຕໍ່ມາກໍໄດ້ມີເຊື້ອຊາດຂອມເຂົ້າມາອາໄສຢູ່. ເຊື້ອຊາດຂອມນີ້ແມ່ນຕົ້ນຕະກູນມາຈາກການສືບເຊື້ອສາຍຈາກຊົນເຜົ່າອອສໂຕເອເຊຍ ພາກຕາເວັນຕົກຂອງປະເທດຈີນ. ຈາກນັ້ນຊົນເຜົ່າມ້ອນຂອມກໍກາຍເປັນຊົນເຜົ່າກຶມມຸ, ຂະເໝນ ແລະ ອື່ນໆ, ກໍ່ໃຫ້ເກີດມີອາລິຍະທຳທີ່ແຂງແກ່ງ ແລະ ມີອິດທິພົນຢ່າງກວ້າງຂວາງ, ແຜ່ຂະຫຍາຍອຳນາດຍາດຊິງດິນແດນຂອງຊົນເຜົ່າສະວາ. ເຮັດໃຫ້ຊົນເຜົ່າສະວາຖອຍລົງໄປຕັ້ງຖິ່ນຖານຢູ່ໝູ່ເກາະສະວາທີ່ປະເທດອິນໂດເນເຊຍໃນປັດຈຸບັນ. ດ້ວຍອິດທິພົນແຂງແກ່ງຂອງພວກຂອມທີ່ເຂົ້າມາຍຶດພື້ນທີ່ ແລະ ແລ້ວພວກເຂົາກໍໄດ້ເດີນທາງລົງສູ່ໂລກແມ່ນ້ຳຂອງ ບ່ອນທີ່ສ່ວນໃຫຍ່ແມ່ນຊົນເຜົ່າລະວາທີ່ອາໄສຢູ່ນັ້ນ. ເຮັດໃຫ້ສອງກຸ່ມນີ້ຢູ່ຮ່ວມກັນ ຈົນເກີດເປັນອາລິຍະທຳ, ຈົນເກີດເປັນການປະສົມປະສານເຊື້ອຊາດ ແລະ ທາງດ້ານວັດທະນະທຳຂຶ້ນໃໝ່, ຈົນກາຍເປັນຊົນເຜົ່າລາວເດີມ. ຊົນເຜົ່ານີ້ສ່ວນໃຫຍ່ແມ່ນອາໄສຢູ່ແຖບທົ່ງພຽງ ແລະ ແຄມແມ່ນ້ຳຂອງເປັນຫຼັກ, ສ່ວນຊົນເຜົ່າຂອມ ຫຼື ກຶມມຸ ແມ່ນດຳລົງຊີວິດຢູ່ແຖບພູດອຍເປັນສ່ວນໃຫຍ່. ໃນສະໄໝທີ່ຂອມມີອຳນາດສູງສຸດໃນເຂດແຄນສຸວັນນະພູມປະເທດນີ້ ໄດ້ແບ່ງອອກເປັນສອງອານາຈັກໃຫຍ່ຄື ອານາຈັກທະວາລາວະດີ ຫຼື ອານາຈັກສີວິໄຊ ແລະ ອານາຈັກສີໂຄດຕະບອງ ຫຼື ໂຄດຕະບູນ. ເລື່ອງລາວທີ່ເລົ່າມາໃນເບື້ອງຕົ້ນນັ້ນ ແມ່ນສະແດງໃຫ້ເຫັນເຖິງບັນດາເຊື້ອຊາດຕົ້ນຕະກູນຕ່າງໆ ທີ່ເຂົ້າມາຢູ່ໃນຂົງເຂດດິນແດນສຸວັນນະພູມແຫ່ງນີ້. ຕໍ່ໄປນີ້ ພວກເຮົາຈະພາບັນດາທ່ານຍ້ອນກັບໄປເບິ່ງຄືນອະດີດປະຫວັດສາດຊົນຊາດອ້າຍລາວ ທີ່ເປັນຕົ້ນຕະກູນຫຼັກສ່ວນໃຫຍ່ຂອງລາວເຮົາ. ຊົນຊາດອ້າຍລາວໄດ້ເຄື່ອນໄຫວ ແລະ ດຳລົງຊີວິດປົກຄອງກັນມາຫຼາຍສະຕະວັດແລ້ວ, ໂດຍມີການເລົ່າຂານຜ່ານຕຳນານຂຸນບູລົມວ່າ ກ່ອນ ຄ.ສ. 246 ປາກົດມີຊື່ກະສັດລາວຜູ້ທຳອິດທີ່ປົກຄອງອານາຈັກອ້າຍລາວ ມີພະນາມວ່າຂຸນເມັງ, ຊຶ່ງມີເມືອງຫຼວງຊື່ວ່ານະຄອນເພງງາຍ, ແລ້ວກໍຕົກເປັນຫົວເມືອງຂຶ້ນຂອງຈີນໃນຕໍ່ມາ. ຮອດປີ 395 ຫາປີ 649 ຈຶ່ງມີເຈົ້າສີນຸໂລ ຂຶ້ນເປັນເຈົ້າຊີວິດ ຮອດສະໄໝເຈົ້າຂຸນບູລົມ ລາຊາທິລາດ ຂຶ້ນເປັນເຈົ້າແຜ່ນດິນໃນປີ 729 ແລະ ໄດ້ພາໄພ່ພົນມາສ້າງເມືອງແຖນ ຫຼືວ່າກາຫຼົງ ແລະ ໃຫ້ຂຸນລໍຢູ່ຮັກສາ. ເມື່ອຖືກຜົນກະທົບອິດທິພົນຂອງຊາວມົງໂກນ ແລະ ຊາວຈີນຮຸກຮານມາຕະຫຼອດ, ເຮັດໃຫ້ຂຸນລໍຕັດສິນໃຈພາໄພ່ພົນອົບພະຍົບໜີລົງມາຢູ່ລຸ່ມແມ່ນ້ຳຂອງ ແລະ ຍຶດເອົາເມືອງຊົວຈາກຂຸນກັນຮາງ ຊຶ່ງເປັນຊາວຂອມ. ຈາກນັ້ນພະອົງຈຶ່ງຕັ້ງເປັນລາຊະທານີ ຫຼື ເມືອງຫຼວງຂອງປະເທດລ້ານຊ້າງ ຂຶ້ນເປັນຄັ້ງທຳອິດໃນລະຫວ່າງປີ 757 ແລະ ກໍ່ຕັ້ງຊື່ເປັນເມືອງໃໝ່ວ່າຊຽງທອງນັ້ນເອງ. ຕັ້ງແຕ່ນັ້ນມາຊົນເຜົ່າໄອລາວຈຶ່ງຫຼັ່ງໄຫຼລົງມາຕັ້ງຖິ່ນຖານບ້ານເຮືອນຢູ່ດິນແດນລ້ານຊ້າງ ແລະ ເຜີຍແຜ່ອຳນາດອອກໄປຢ່າງກວ້າງຂວາງ, ເຮັດໃຫ້ຊາວຂອມຢູ່ກ່ອນໜ້ານີ້ຍົກຍ້າຍຊ້າຍສວຍໄປທາງເມືອງນານ, ເມືອງວຽງຈັນ ແລະ ລົງສູ່ພາກໃຕ້ບາງຈຳນວນ. ແລະ ກໍຄ່ອຍໆເຊື່ອມໂຍງເຊື້ອຊາດ ແລະ ວັດທະນະທຳເຂົ້າກັນຈົນກາຍເປັນຊາວພື້ນເມືອງໃນຕໍ່ມາ. ນັບແຕ່ຂຸນລໍປົກຄອງເປັນຕົ້ນມາ, ກໍມີກະສັດລາວສືບຕໍ່ປົກຄອງດິນແດນລ້ານຊ້າງເຖິງ 22 ພະອົງ, ເປັນເວລາຍາວນານເຖິງ 500 ກວ່າປີ, ຈຶ່ງມາເຖິງຍຸກສະໄໝຂອງເຈົ້າຟ້າງຸ່ມ. ຈາກນັ້ນຊົນເຜົ່າລາວກໍໄດ້ຕັ້ງຫຼັກປັກຖານຢ່າງໝັ້ນແກ່ນເຖິງດິນແດນລ້ານຊ້າງແຫ່ງນີ້. ການສ້າງຕັ້ງນະຄອນຫຼວງວຽງຈັນ. ທຸກຄົນອາດຈະຊາບໃນເບື້ອງຕົ້ນແລ້ວວ່າ ບັນພະບຸລຸດຕົ້ນຕໍຂອງພວກເຮົາມາຈາກໃສ? ບັດນີ້ພວກເຮົາຈະພາທຸກທ່ານໄປເຈາະເລິກເຖິງອະດີດຕະການໃນການສ້າງຕັ້ງນະຄອນຫຼວງວຽງຈັນ. ຖ້າພ້ອມແລ້ວ ໄປກັນເລີຍ. ໃນໜັງສືອຸລັງຄະນິທານ ຫຼື ເອີ້ນອີກຢ່າງໜຶ່ງວ່າອຸລັງຄະທາດ, ໃນໜັງສືເຫຼັ້ມນີ້ໄດ້ກ່າວເຖິງຕົ້ນຕໍໃນການສ້າງນະຄອນຫຼວງວຽງຈັນໄວ້ວ່າ, ເມື່ອພະພຸດທະເຈົ້າໂຄຕະມະໄດ້ປະລິນິບພານໄປແລ້ວ 8 ປີ, ພະມະຫາກັດສະປະໄດ້ນຳເອົາພະອຸລັງຄະທາດ ຫຼື ກະດູກຫົວເອິກຂອງພະພຸດທະເຈົ້າໂຄຕະມະ ມາປະດິດສະຖານໄວ້ທີ່ດອຍກັບປະນະຄີລີ ທີ່ພະທາດພະນົມ ປະເທດໄທໃນປັດຈຸບັນ. ໃນຄັ້ງນັ້ນມີພະຍາຢູ່ຫ້າພະຍາ. ໜຶ່ງ ພະຍາເມືອງອິນທະປັດຖະ ເມືອງຂະເໝນ. ສອງ ພະຍາຈຸລານີ ເມືອງຊຽງຂວາງ. ສາມ ພະຍານັນທະແສນ ເມືອງສີໂຄດຕະບູນ ຫຼືວ່າເມືອງທ່າແຂກ. ສີ່ ພະຍາສຸວັນນະພິງຄານ ເມືອງໜອງຫານຫຼວງ. ຫ້າ ພະຍາຄຳແດງ ເມືອງໜອງຫານນ້ອຍ. ເມື່ອສ້າງພະທາດພະນົມແລ້ວ ກໍເກີດອຸທົກກະໄພຄັ້ງໃຫຍ່, ນ້ຳຖ້ວມບ້ານໜອງຫານຫຼວງ ແລະ ບ້ານໜອງຫານນ້ອຍ, ເຮັດໃຫ້ປະຊາຊົນຈົມນ້ຳເສຍຊີວິດຢ່າງຫຼວງຫຼາຍ ແລະ ບໍ່ມີທີ່ຢູ່ອາໄສ. ໃນຄັ້ງນັ້ນເອງ, ທ້າວຄຳບາງ ຜູ້ທີ່ມີເຊື້ອສາຍຂອງພະຍາສຸວັນນະພິງຄານ ຂອງເມືອງໜອງຫານຫຼວງ ໄດ້ພາໄພ່ພົນປະຊາກອນຂອງຕົນອົບພະຍົບຈາກເມືອງໜອງຫານຫຼວງ ຂຶ້ນໄປຕັ້ງຢູ່ເມືອງໃໝ່ ຢູ່ຫ້ວຍເກົ້າລ້ຽວ ໃນບໍລິເວນບ້ານເກົ້າລ້ຽວໃນປັດຈຸບັນນີ້ ແລະ ຕັ້ງຊື່ເມືອງນີ້ຂຶ້ນໃໝ່ວ່າ ເມືອງສຸວັນນະພູມ. ໃນເວລານັ້ນເອງກໍມີຕົວລະຄອນທີ່ສຳຄັນເກີດຂຶ້ນມາກໍຄື ທ້າວບຸລິຈັນ ຫຼື ເອີ້ນອີກຢ່າງໜຶ່ງວ່າ ອວຍລວຍ. ບຸລິຈັນໄດ້ພາຍາດຕິພີ່ນ້ອງຂຶ້ນມາຕັ້ງບ້ານເຮືອນຢູ່ແຄມຮ່ອງແກ. ບຸລິຈັນເປັນຄົນທີ່ມີຈິດໃຈງົດງາມ, ເປັນຄົນຢູ່ໃນສິນກິນໃນທານ, ເຮັດໃຫ້ຊາວບ້ານນີ້ເຫຼື້ອມໃສ ແລະ ກໍໄດ້ແຕ່ງຕັ້ງເອົາບຸລິຈັນນີ້ຂຶ້ນເປັນເຈົ້າປົກຄອງບ້ານ ຫຼື ນາຍບ້ານ. ຕໍ່ມາດ້ວຍຄຸນງາມຄວາມດີ ບຸນວາດສະໜານຳພາເຮັດໃຫ້ບຸລິຈັນນີ້ໄດ້ພົບກັບນາງອິນທະສະຫວ່າງ ລູກສາວຂອງພະຍາຄຳບາງ ເມືອງສຸວັນນະພູມນັ້ນເອງ ແລະ ແລ້ວທັງສອງກໍໄດ້ແຕ່ງງານກັນ. ເມື່ອບຸລິຈັນໄດ້ເປັນເຂີຍຄົນສຳຄັນຂອງພະຍາຄຳບາງ, ສົ່ງຜົນໃຫ້ບຸລິຈັນສືບທອດຕໍ່ອຳນາດ ແລະ ບຸລິຈັນກໍໄດ້ສ້າງຕັ້ງບ້ານໜອງຄັນແທຂຶ້ນເປັນເມືອງຈັນທະບູລີ ຕາມຊື່ຂອງຕົນ. ເມື່ອຈັນທະບູລີໄດ້ສ້າງເມືອງໃໝ່ຂຶ້ນແລ້ວ, ກໍໄດ້ຈັດແຕ່ງເຄື່ອງລາຊາບັນນາການເພື່ອໄປຖວາຍໃຫ້ແກ່ເຈົ້າສຸມິຕະທຳມະວົງສາ, ເຈົ້າແຜ່ນດິນແຫ່ງເມືອງມາລຸກຄະນະຄອນ ຫຼື ເມືອງສີໂຄດຕະບູນ ທີ່ທ່າແຂກໃນປັດຈຸບັນນັ້ນເອງ. ຫຼັງຈາກນັ້ນ ເຈົ້າສຸມິຕະທຳມະວົງສາໄດ້ແຕ່ງພາມຫ້າຄົນຂຶ້ນໄປອະພິເສກໃຫ້ບຸລິຈັນ ໃຫ້ເປັນເຈົ້ານະຄອນຈັນທະບູລີຢ່າງເປັນທາງການ, ໂດຍມີພະນາມວ່າ ເຈົ້າຈັນທະບູລີປະສິດທິສັກ. ໜຶ່ງໃນເຫດການທີ່ສຳຄັນ ແລະ ຈາລຶກໄວ້ໃນເລື່ອງລາວນີ້ ມີພະອໍລະຫັນຫ້າອົງ ໄດ້ນຳເອົາພະສາລີລິກະທາດ ຂອງພະພຸດທະເຈົ້າມາຈາກເມືອງລາຊະຄຶ ປະເທດອິນເດຍ. ພະຍາຈັນທະບູລີ ປະສິດທິສັກ ໄດ້ຮັບເປັນກຽດເປັນປະທານໃນການບັນຈຸກະດູກຫົວເອິກຂອງພະພຸດທະເຈົ້າໃສ່ໃນອຸມົງເຈດີທີ່ສ້າງຂຶ້ນ, ມີຄວາມກວ້າງດ້ານໜ້າ 5 ວາ, ສູງ 4 ວາ 3 ສອກເທົ່ານັ້ນເອງ, ທີ່ເປັນທາດດັ້ງເດີມ. ຕໍ່ມາໃນພາຍພາກໜ້າ ປີ 1566 ສົມເດັດເຈົ້າໄຊເສດຖາທິລາດ ຈຶ່ງໄດ້ສ້າງພະທາດຫຼວງອັນຍິ່ງໃຫຍ່ຂຶ້ນມາແທນ ທີ່ຕັ້ງສະຫງ່າງາມດັ່ງທີ່ພວກເຮົາເຫັນໃນປັດຈຸບັນນັ້ນເອງ. ໂດຍອີງໃສ່ຂໍ້ມູນປະຫວັດສາດຕຳນານເຫຼົ່ານີ້, ເຫັນໄດ້ວ່າປະຫວັດສາດການສ້າງເມືອງວຽງຈັນຄັ້ງທຳອິດແມ່ນມາຈາກທ້າວບູລີຈັນ ຫຼື ພະຍາຈັນທະບູລີ ປະສິດທິສັກ, ໂດຍການສ້າງຊື່ເມືອງວຽງຈັນແມ່ນເອົາຕາມພະນາມຂອງເພິ່ນເອງ. ບູລີຈັນມີຄວາມໝາຍວ່າວຽງຈັນ ແລະ ຈັນທະບູລີເປັນຄຳສັບບາລີ ແປວ່າເມືອງ, ຈຶ່ງມີຄວາມໝາຍວ່າເມືອງຈັນ ຫຼື ເມືອງວຽງຈັນນັ້ນເອງ. ເຖິງແມ່ນເຮົາບໍ່ຮູ້ວ່າວັນເວລາໃນການສ້າງເມືອງວຽງຈັນແບບລະອຽດເທື່ອ, ແຕ່ເຮົາສາມາດສັນນິຖານໄດ້ວ່າ ເມືອງວຽງຈັນຂອງພວກເຮົາອາດຖືກສ້າງຂຶ້ນໃນຊ່ວງລະຫວ່າງປີ 307 ພ້ອມກັບຍຸກສະໄໝຂອງພະເຈົ້າອະໂສກະລາດຈາກປະເທດອິນເດຍ. ວຽງຈັນໃນສະໄໝອານາຈັກລາວລ້ານຊ້າງ. ເຊື້ອຊາດລາວໄດ້ຟື້ນຕົວຂຶ້ນໃໝ່ຢູ່ໃນດິນແດນສຸວັນນະພູມປະເທດ ຕັ້ງແຕ່ສະໄໝຄຸນລໍ ແລະ ສືບຕໍ່ຈາກນັ້ນມາກໍມີກະສັດລາວໄດ້ສະເຫວີຍລາຊະສົມບັດໃນນະຄອນຊຽງທອງ ຫຼື ນະຄອນຫຼວງພະບາງໃນນະປັດຈຸບັນນັ້ນເອງ. ໄດ້ປົກຄອງໄພ່ຟ້າປະຊາກອນຢ່າງຢູ່ເຢັນເປັນສຸກ ຈົນເຖິງ 22 ພະອົງ. ພະອົງທີ 22 ແມ່ນບິດາຂອງເຈົ້າຟ້າງຸ່ມ ມີພະນາມວ່າເຈົ້າຟ້າງ້ຽວ, ມີພະໂອລົດ ແລະ ລາຊະທິດາທັງໝົດສີ່ອົງ, ໂດຍເຈົ້າຟ້າງຸ່ມເປັນອົງຫຼ້າ. ເຈົ້າຟ້າງຸ່ມປະສູດໃນປີມະໂລງ 1316, ພະອົງຂຶ້ນສະເຫວີຍລາດໃນປີ 1353. ຫຼັງຈາກນັ້ນຈຶ່ງໄດ້ຍຶດເອົານະຄອນຊຽງທອງ ແລະ ກໍທອດໂຮມອານາຈັກລາວລ້ານຊ້າງເຂົ້າເປັນເອກະພາບໃນໜຶ່ງດຽວໃນປີ 1357. ບັດນີ້ເຮົາມາຕິດຕາມນຳກັນວ່າ ເຈົ້າຟ້າງຸ່ມໄດ້ທອດໂຮມອານາຈັກລາວລ້ານຊ້າງດ້ວຍວິທີແບບໃດ? ການເຄື່ອນໄຫວຂອງເຈົ້າຟ້າງຸ່ມໃນການທອດໂຮມອານາຈັກ ແມ່ນຢູ່ໃນລະຫວ່າງປີ 1349 ຫາປີ 1357 ຍ້ອນເຫດການສະພາບການຢູ່ໃນແຫຼມສຸວັນນະພູມແຫ່ງນີ້. ກ່ອນການທອດໂຮມລາວລ້ານຊ້າງໃນເວລານັ້ນ ໄດ້ເກີດການຜັນແປໄປຢ່າງຮ້າຍແຮງ. ບັນດາລັດທີ່ຢູ່ໃນພາຍໃຕ້ການປົກຄອງຂອງຂະເໝນ ຫຼືວ່າຂອມ ເປັນຕົ້ນແມ່ນອັງກໍທົມ ໄດ້ເຄື່ອນໄຫວບໍ່ຍອມຂຶ້ນກັບຂະເໝນອີກ ທີ່ວ່າເອີ້ນວ່າເປັນສັກດິນາທີ່ບໍ່ລວມສູນ. ນອກນັ້ນ ທັງເບື້ອງໄທສະຫຍາມທີ່ຢູ່ໃນເຂດທິດຕາເວັນຕົກ ທີ່ມີກຳລັງລວມສູນພໍສົມຄວນ ແລະ ກໍໄດ້ມີການບຸກເຂົ້າໂຈມຕີຝັ່ງຂະເໝນຢ່າງໜັກໜ່ວງ. ຍ້ອນເຫດການພາຍໃນ ແລະ ພາຍນອກມີສະຖານະການຄືແບບນີ້ ແລ້ວເຮັດໃຫ້ເຈົ້າຟ້າງຸ່ມມີແນວຄວາມຄິດທີ່ຢາກຈະເຕົ້າໂຮມເອົາຫົວເມືອງລາວບູຮານເຂົ້າມາເປັນໜຶ່ງດຽວກັນຢ່າງເປັນເອກະລາດ ແລະ ເປັນລະບອບສັກດິນາແບບລວມສູນ. ສະພາບຢູ່ເມືອງຊົວໃນຊ່ວງນີ້ກໍມີຄວາມວຸ່ນວາຍ, ເກີດການແຍ່ງແກ່ງຊິງດີຍາດບັນລັງ. ເຈົ້າຟ້າງ້ຽວ ຜູ້ເປັນບິດາຂອງເຈົ້າຟ້າງຸ່ມ ຜູ້ມີສາຍາພະນາມວ່າຂຸນຜີຟ້າ ຖືກໂຄ່ນລົ້ມລົງດ້ວຍນ້ຳມືຂອງນ້ອງຊາຍຄິງໆ ຜູ້ເປັນອາຂອງເຈົ້າຟ້າງຸ່ມ ມີນາມວ່າເຈົ້າຄຳຮ້ຽວ. ໃນເວລາດຽວກັນ ຢູ່ເມືອງວຽງຈັນ ຜູ້ປົກຄອງໃນຂະນະນັ້ນແມ່ນທ້າວຊຽງມຸງ ຫຼື ຊຽງເລັກ ແລະ ລາວມີລູກຊາຍຜູ້ໜຶ່ງຊື່ວ່າທ້າວເພົາ ໄດ້ຖືກສົ່ງໂຕລົງໄປປົກຄອງທີ່ເມືອງວຽງຄຳ. ມາເຖິງປີ 1351 ຫຼັງຈາກທີ່ເຈົ້າຟ້າງຸ່ມໄດ້ເຂົ້າຍຶດເອົາອັງກໍທົມ ຊ່ວຍຂະເໝນແລ້ວ, ຫຼາຍຄົນອາດຈະສົງໄສວ່າ ເຈົ້າຟ້າງຸ່ມໄປຊ່ວຍຂະເໝນໄດ້ແບບໃດ? ທີ່ຈິງແລ້ວ ເຈົ້າຟ້າງຸ່ມມີພະຊາຍາ ຫຼື ເມຍ ມີພະນາມວ່ານາງແກ້ວເກງຍາ ຊຶ່ງເປັນທິດາຂອງເຈົ້າຊີວິດຂອງຂະເໝນ. ນີ້ແມ່ນເຫດຜົນຫຼັກ. ຕໍ່ມາເຈົ້າຟ້າງຸ່ມ ແລະ ພະຊາຍາຂອງພະອົງ ພ້ອມໄພ່ພົນຈຳນວນ 10,000 ຄົນ ກໍເລີ່ມເຄື່ອນທັບລົງມາເຂດວັດພູຈຳປາສັກ ເຂດປົກຄອງຂອງພະຍາພົມມະທັດ. ແຕ່ພະຍາພົມມະທັດບໍ່ໃຫ້ຜ່ານ, ຈຶ່ງໄດ້ເກີດການຕໍ່ສູ້ຂອງທັງສອງຝ່າຍຢ່າງດຸເດືອດ. ສຸດທ້າຍ ເຈົ້າຟ້າງຸ່ມຮັບໄຊຊະນະ ແລະ ສາມາດຍຶດເອົາແຄວ້ນພົມມະທັດໄດ້. ຈາກນັ້ນເຄື່ອນທັບເຂົ້າເຂດສະຫວັນນະເຂດ, ຊຶ່ງແຕ່ຄາວນັ້ນ ເຂດນີ້ແມ່ນເຂດຂຶ້ນກັບອານາຈັກສີໂຄດຕະບອງ. ໃນເມື່ອກ່ອນ ອານາຈັກສີໂຄດຕະບອງເປັນອານາຈັກທີ່ເຂັ້ມແຂງທີ່ສຸດ, ມີອຳນາດທີ່ກວ້າງຂວາງ, ເອີ້ນວ່າເມືອງກະບອງ ຫຼື ສີໂຄດຕະບອງ. ເມື່ອມາຮອດສະຕະວັດທີ 14 ຄວາມແຂງແກ່ງຂອງຂອມກໍເລີ່ມລົດໜ້ອຍຖອຍລົງ. ຍ້ອນເຫດດັ່ງກ່າວເຮັດໃຫ້ເຈົ້າຟ້າງຸ່ມຕີເອົາແຄວ້ນເຫຼົ່ານັ້ນໄດ້ຢ່າງງ່າຍດາຍ. ພ້ອມນັ້ນກໍໄດ້ເກັບເອົາກຳລັງທະຫານທັງຍິງ ແລະ ຊາຍ ປະກອບເຂົ້າໃນກອງທັບໃຫ້ໄດ້ຈຳນວນທີ່ພຽງພໍ, ພ້ອມທັງກຳລັງຊ້າງ, ກຳລັງມ້າ, ສະບຽງອາຫານຈຳນວນຫຼວງຫຼາຍ. ເມື່ອທອດໂຮມ ແລະ ສະສົມກຳລັງໃຫ້ພຽງພໍ ເພື່ອກະກຽມຕໍ່ສູ້ເອົາຫົວເມືອງໃຫຍ່ທີ່ສຳຄັນ ເປັນຕົ້ນແມ່ນເມືອງວຽງຈັນ ແລະ ເມືອງວຽງຄຳ. ໃນການສັ່ງຊາຈຳນວນຄົນໃນຄັ້ງນັ້ນ, ເຈົ້າຟ້າງຸ່ມຍັງເຫັນວ່າກອງກຳລັງພົນຂອງທ້າວຊຽງມຸງທີ່ເມືອງວຽງຈັນ ແລະ ທ້າວເພົາຢູ່ເມືອງວຽງຄຳ ແມ່ນຍັງເຂັ້ມແຂງ. ສະນັ້ນ ເພື່ອເປັນການຕັດຮອນກຳລັງກົງກັນຂ້າມຢູ່ຫົວເມືອງໃຫຍ່ຕ່າງໆ, ພະອົງຕັດສິນໃຈຕີເອົາຫົວເມືອງນ້ອຍທາງທິດເໜືອໃຫ້ໝົດກ່ອນ, ແລ້ວຈຶ່ງຫັນກັບມາຕີເອົາຫົວເມືອງໃຫຍ່ຕ່າງໆຕາມແຄມແມ່ນ້ຳຂອງຕາມພາຍຫຼັງ. ເມື່ອເຈົ້າຟ້າງຸ່ມໄດ້ຕີເອົາຫົວເມືອງທາງພາກເໜືອໝົດແລ້ວ, ພະອົງໄດ້ແຕ່ງຕັ້ງບາຈິມ ແມ່ທັບໃຫຍ່ຂອງເຈົ້າຟ້າງຸ່ມ ປົກຄອງບາງເມືອງທາງພາກເໜືອ. ແຕ່ຍັງມີອີກເມືອງຍຸດທະສາດທີ່ສຳຄັນ ນັ້ນກໍຄືເມືອງຊົວ ຫຼື ຫຼວງພະບາງ. ໃນເວລານັ້ນ ພະຍາຄຳຮຽວ ຜູ້ເປັນອາວ ແລະ ກໍເປັນຜູ້ທີ່ວ່າສັງຫານບິດາຂອງເຈົ້າຟ້າງຸ່ມ ເປັນເຈົ້າຜູ້ປົກຄອງໃນຍາມນັ້ນ. ເມື່ອໄດ້ຊາບວ່າການກັບມາຂອງເຈົ້າຟ້າງຸ່ມ ກໍຕົກສະທ້ານຢ້ານກົວ ແລະ ໄດ້ສັ່ງໃຫ້ທະຫານອອກໄປສູ້ຮົບ. ແຕ່ຜົນທີ່ໄດ້ຮັບກໍຄືຄຳວ່າປະລາໄຊທັງໝົດ. ຫຼັງຈາກນັ້ນ ໄພ່ຟ້າປະຊາກອນ ຕະຫຼອດເຈົ້ານາຍສັກດີນາຂັ້ນສູງ ໄດ້ອັນເຊີນເອົາເຈົ້າຟ້າງຸ່ມຂຶ້ນມາສະເຫວີຍລາດທີ່ເມືອງຊົວ ລາຊະອານາຈັກລາວລ້ານຊ້າງ ໃນປີ 1353. ພາຍຫຼັງທີ່ຂຶ້ນສະເຫວີຍລາດ, ພະອົງໄດ້ຈັດແຈງລະບຽບບ້ານເມືອງຂຶ້ນຄືນໃໝ່ ໃຫ້ສອດຄ່ອງຕາມແນວທາງຂອງພະອົງ, ເປັນຕົ້ນແມ່ນການປຸກລະດົມຈິດໃຈປະຊາຊົນເປັນຈິດໜຶ່ງໃຈດຽວກັນ, ເຜີຍແຜ່ສາສະໜາພຸດ ແລະ ແຕ່ງຕັ້ງຜູ້ທີ່ມີຜົນງານຈາກການຕິດຕາມພະອົງໃນແນວຮົບໃຫ້ມີຕຳແໜ່ງທີ່ເໝາະສົມ. ພາລະກິດສຸດທ້າຍຂອງເຈົ້າຟ້າງຸ່ມ ແມ່ນເຂດແຄວ້ນເມືອງວຽງຈັນ ແລະ ເມືອງວຽງຄຳ. ເຈົ້າຟ້າງຸ່ມໄດ້ນຳເອົາກຳລັງລົງໄປເຖິງເຂດແດນເມືອງວຽງຈັນໃນປີ 1356. ການທີ່ກອງທັບຫຼວງມາສູ້ຮົບໃນຄັ້ງນີ້ ແມ່ນພະອົງໄດ້ແຕ່ງຕັ້ງບາຈີແຂເປັນທັບໜ້າທາງເບື້ອງຊ້າຍ. ຍ້ອນວ່າເມືອງວຽງຈັນເປັນເມືອງທີ່ກວ້າງໃຫຍ່ ແລະ ມີກຳລັງຫຼວງຫຼາຍ ແລະ ເຂັ້ມແຂງກວ່າເມືອງອື່ນໆໃນຄາວນັ້ນ. ໃນຊ່ວງນັ້ນ, ເຈົ້າຜູ້ປົກຄອງເມືອງວຽງຈັນແມ່ນທ້າວຊຽງມຸງ. ເມື່ອໄດ້ຍິນວ່າກອງທັບຂອງເຈົ້າຟ້າງຸ່ມເຂົ້າມາໃກ້ແລ້ວ, ກໍຕົກພະໄທ, ຟ້າວສົ່ງບ່າວໄປຫາຜູ້ເປັນລູກຊາຍ, ມີພະນາມວ່າທ້າວເພົາ, ເຈົ້າຜູ້ປົກຄອງເມືອງວຽງຄຳ, ໃຫ້ກະກຽມເຂົ້າປ້ອງກັນການໂຈມຕີຂອງກອງທັບເຈົ້າຟ້າງຸ່ມຢູ່ເມືອງວຽງຈັນຢ່າງສຸດຄວາມສາມາດ. ການສູ້ຮົບໃນຄັ້ງນີ້ເປັນໄປຢ່າງດຸເດືອດທີ່ສຸດ. ທະຫານສອງຟາກເສຍຊີວິດຢ່າງຫຼວງຫຼາຍ. ທ້າຍທີ່ສຸດ, ຜູ້ທີ່ຊະນະກໍບໍ່ແມ່ນໃຜອື່ນໄກ, ກໍຍັງເປັນໄຊຊະນະຂອງເຈົ້າຟ້າງຸ່ມອີກເຊັ່ນເຄີຍ. ພະຍາຊຽງມຸງຖືກສັງຫານເສຍຊີວິດຄາສະໜາມຮົບ. ສ່ວນທ້າວເພົາ ຜູ້ເປັນລູກຊາຍກໍໄດ້ຖອຍກັບໄປຕັ້ງຫຼັກຢູ່ເມືອງວຽງຄຳ ຫຼື ເອີ້ນອີກຢ່າງໜຶ່ງວ່າແມ່ນເມືອງໄຜ່ໜາມ ທີ່ພວກເຮົາເຄີຍໄດ້ຍິນຜ່ານມາໃນອະດີດຕະການນັ້ນເນາະ. ຫຼັງຈາກທີ່ໄດ້ຮັບໄຊຊະນະທີ່ເມືອງວຽງຈັນ, ກອງທັບເຈົ້າຟ້າງຸ່ມກໍເຂົ້າໄປຍຶດເອົາເມືອງວຽງຈັນໄດ້ຢ່າງສົມບູນ. ເມື່ອກອງທັບເຂົ້າຍຶດເອົາເມືອງວຽງຈັນໄດ້ແລ້ວ, ແມ່ທັບຂອງເຈົ້າຟ້າງຸ່ມກໍຮວບຮວມເອົາກຳລັງລົງໄປທີ່ເມືອງວຽງຄຳ ເພື່ອທີ່ຈະຫວັງຍຶດຄອງໃຫ້ໄດ້ທັນທີ. ແລະແລ້ວ ກອງທັບເຈົ້າຟ້າງຸ່ມກໍຕ້ອງພົບກັບອຸປະສັກອັນຍິ່ງໃຫຍ່ ກໍຄື ເມືອງວຽງຄຳມີກຳແພງທີ່ອ້ອມຮອບຢ່າງໜາແໜ້ນ ທີ່ເຕັມໄປດ້ວຍກໍໄຜ່ໜາມທີ່ເປັນປ່າທຶບຢູ່, ສົ່ງຜົນໃຫ້ກອງທັບຂອງເຈົ້າຟ້າງຸ່ມ ບໍ່ສາມາດເຂົ້າເຖິງໃນໃຈກາງເມືອງຂອງເມືອງວຽງຄຳໄດ້. ເຖິງວ່າບັນດາແມ່ທັບຂອງເຈົ້າຟ້າງຸ່ມໄດ້ຕຶງທະຫານອ້ອມຮອບເມືອງວຽງຄຳໄວ້, ແຕ່ທ້າວເພົາ ຜູ້ທີ່ປົກຄອງເມືອງວຽງຄຳກໍບໍ່ອອກມາສູ້ຮົບຕົບຕີນຳ, ເຮັດໃຫ້ສະຖານະການນີ້ຕຶງຄຽດຂຶ້ນຕື່ມ. ເປັນຄືແນວນັ້ນ, ແມ່ທັບຈຶ່ງສົ່ງໂຕທະຫານໃຫ້ຂຶ້ນໄປລາຍງານເຈົ້າຟ້າງຸ່ມທີ່ເມືອງວຽງຈັນ ກ່ຽວກັບສະພາບການທີ່ເກີດຂຶ້ນ ເພື່ອຂໍທິດຊີ້ນຳຈາກພະອົງໃນການແກ້ໄຂສະຖານະການດັ່ງກ່າວ. ເມື່ອເຈົ້າຟ້າງຸ່ມໄດ້ຮັບການແຈ້ງຂ່າວຈາກທະຫານ, ພະອົງກໍໄດ້ສ້າງກົນອຸບາຍອັນສະຫຼາດສ່ອງໃສ ໂດຍທີ່ສັ່ງການໃຫ້ກອງຄັງຫຼວງເນາະ ເບີກເອົາເງິນຄຳຈຳນວນຫຼວງຫຼາຍມາຕີເປັນລູກສອນເງິນສອນຄຳ ມອບໃຫ້ບັນດາແມ່ທັບ ເພື່ອຍິງເຂົ້າໄປໃນກໍໄຜ່ໜາມກຳແພງເມືອງວຽງຄຳເປັນເວລາ 3 ວັນ 3 ຄືນເຕັມ. ຈາກນັ້ນໃຫ້ກອງທັບທຳທ່າຖອຍທັບໜີ. ເມື່ອປະຊາຊົນຊາວເມືອງວຽງຄຳເຫັນກອງທັບເຈົ້າຟ້າງຸ່ມຖອຍໜີແລ້ວ, ຈຶ່ງໄດ້ພາກັນອອກມາທຳມາຫາກິນຕາມພາສາຊາວບ້ານ. ໃນຂະນະທີ່ອອກມາຊອກຫາຢູ່ຫາກິນນັ້ນເອງ, ເຮັດໃຫ້ເຂົາເຈົ້າໄດ້ພົບເຫັນລູກສອນເງິນລູກສອນຄຳຕົກຄ້າງຢູ່ກໍໄຜ່ໜາມເປັນຈຳນວນຫຼວງຫຼາຍ, ເຮັດໃຫ້ຊາວບ້ານດີອົກດີໃຈ ແລະ ເວົ້າວ່າ ໂອ້ ກູລວຍແລ້ວບາດນີ້ນະ. ເຂົາເຈົ້າກໍໄດ້ພາກັນຖາກຖາງ ແລ້ວກໍຈູດເຜົາກໍໄຜ່ໜາມອອກເປັນຍ່ານເປັນຍ່ານເນາະ ຢ່າງເປັນຂະບວນການ ເພື່ອທີ່ຈະເກັບເອົາລູກສອນເງິນສອນຄຳໄດ້ຢ່າງງ່າຍດາຍ. ເມື່ອເຈົ້າຟ້າງຸ່ມໄດ້ຊາບຂ່າວເຫດການຂອງເມືອງວຽງຄຳ ກໍໄດ້ນຳກອງກຳລັງເຂົ້າຕໍ່ສູ້ທັນທີ. ທ້າວເພົາເອງກໍອອກມາຕໍ່ສູ້ສຸດຄວາມສາມາດ, ແຕ່ກໍບໍ່ສາມາດຕ້ານທານກອງທັບຂອງເຈົ້າຟ້າງຸ່ມໄດ້. ແລ້ວພະຍາເພົາຜູ້ປົກຄອງເມືອງວຽງຄຳກໍຖືກຈັບໂຕໄດ້. ແຕ່ເພື່ອສະແດງເຖິງພະກຽດ ແລະ ສີມືອັນເກັ່ງກ້າຂອງວີລະກະສັດ, ພະອົງໄດ້ອະນຸຍາດໃຫ້ພະຍາເພົານີ້ເຂົ້າຊົນຊ້າງໂຕຕໍ່ໂຕນຳກັນ. ເປັນໄປຢ່າງດຸເດືອດໃນຄັ້ງນັ້ນເນາະ, ສົມສັກສີ, ແຕ່ກໍບໍ່ມີໃຜຊະນະໃຜເລີຍໃນການດວນຄັ້ງນັ້ນ. ເຈົ້າຟ້າງຸ່ມຈຶ່ງແຕ່ງຕັ້ງໃຫ້ພະຍາເພົາປົກຄອງເມືອງວຽງຄຳຄືດັ່ງເກົ່າ, ແຕ່ພະຍາເພົາບໍ່ຍອມຮັບ ແລະ ກໍປະຕິເສດ. ຍ້ອນເຫດນີ້ ເຈົ້າຟ້າງຸ່ມຈຶ່ງໄດ້ມອບອຳນາດ ແລະ ກໍແຕ່ງຕັ້ງໃຫ້ຍາດຕິພີ່ນ້ອງຂອງພະຍາເພົາຂຶ້ນປົກຄອງລາດແທນ. ພາຍຫຼັງທີ່ເຈົ້າຟ້າງຸ່ມໄດ້ຈັດລະບຽບບ້ານເມືອງວຽງຈັນ ແລະ ເມືອງວຽງຄຳຄືນໃໝ່ແລ້ວ, ເຈົ້າຟ້າງຸ່ມກໍໄດ້ສືບຕໍ່ທອດໂຮມອານາຈັກລາວລ້ານຊ້າງ ໂດຍການເຂົ້າຍຶດຫົວເມືອງນ້ອຍໃຫຍ່ຕ່າງໆຂອງທາງຕາເວັນຕົກສຽງໃຕ້, ໃນນັ້ນມີແຄນຮ້ອຍເອັດ ແລະ ກະໂຄລາດ. ເມື່ອພະອົງໄດ້ສຳເລັດພາລະກິດທອດໂຮມອານາຈັກລາວລ້ານຊ້າງແລ້ວ, ພະອົງກໍໄດ້ກັບຄືນເມືອພັກເຊົາທີ່ເມືອງວຽງຈັນ ແລະ ພະອົງເຫັນວ່າເຂດແຄວ້ນເມືອງວຽງຈັນມີຄວາມກວ້າງໃຫຍ່ໄພສານ ແລະ ກໍອຸດົມສົມບູນ, ນອກນັ້ນຍັງຢູ່ລະຫວ່າງກາງຂອງອານາຈັກລາວລ້ານຊ້າງອີກດ້ວຍ. ຍ້ອນເຫດຜົນນີ້ ເຈົ້າຟ້າງຸ່ມຈຶ່ງຈັດຕັ້ງພິທີສະເຫຼີມສະຫຼອງໄຊຊະນະອັນຍິ່ງໃຫຍ່ຂຶ້ນທີ່ເມືອງວຽງຈັນ. ນີ້ແມ່ນສິ່ງທີ່ຢັ້ງຢືນເຖິງໄຊຊະນະອັນຍິ່ງໃຫຍ່ໃນການທອດໂຮມອານາຈັກລາວລ້ານຊ້າງໄດ້ສຳເລັດຢ່າງຈົບງາມ. ອີກດ້ານໜຶ່ງກໍເປັນການເສີມພະກຽດຂອງຕົນໃຫ້ໜ້າເກງຂາມຂຶ້ນແກ່ບັນດາສັກດິນາທ້ອງຖິ່ນໃນອານາຈັກລາວລ້ານຊ້າງ ແລະ ກະບັນດາອານາຈັກອ້ອມຂ້າງ, ຊຶ່ງປີສະເຫຼີມສະຫຼອງຄັ້ງນັ້ນແມ່ນຢູ່ໃນລະຫວ່າງປີ 1357 ທີ່ເມືອງວຽງຈັນ. ໃນເວລາດຽວກັນ, ບັນດາເຈົ້າພະຍາ ເສນາອຳມາດ ພ້ອມເຖົ້າແກ່ປະຊາຊົນໄດ້ມາເຕົ້າໂຮມຢູ່ເມືອງວຽງຈັນ ໄດ້ຈັດຕັ້ງພິທີ ເອີ້ນວ່າພິທີໄຊຍາພິເສກຫົດສົງເຈົ້າຟ້າງຸ່ມຂຶ້ນເປັນເຈົ້າຊີວິດທີ່ຍິ່ງໃຫຍ່ທີ່ສຸດທີ່ເຄີຍມີມາ ໃນການສະເຫຼີມສະຫຼອງຄັ້ງນີ້ ເປັນເວລາ 7 ມື້ 7 ຄືນເຕັມ ຢ່າງສົມພະກຽດຂອງພະອົງ. ເມືອງວຽງຈັນ ໃນລັດຊະການຂອງພະຍາສາມແສນໄທ ໃນລະຫວ່າງປີ 1374 ຫາປີ 1417. ໃນປີ 1373 ພວກເສນາອາມາດ ລາຊະມົນຕີທັງຫຼາຍ ໄດ້ພ້ອມກັນອະພິເສກທ້າວອຸ່ນເຮືອນ ຜູ້ເປັນໂອລົດຂອງເຈົ້າຟ້າງຸ່ມ ເພື່ອສະເຫວີຍລາຊະສົມບັດໃນນະຄອນຊຽງທອງ ໃຫ້ເປັນເຈົ້າແຜ່ນດິນອານາຈັກລາວລ້ານຊ້າງແທນພະບິດາ ໂດຍມີພະນາມວ່າ ພະຍາສາມແສນໄທ ໄຕພູວະນາດ. ເມື່ອເວລາຜ່ານໄປ, ບັນດາໂອລົດຂອງພະຍາສາມແສນໄທ ໃຫຍ່ສູງຈູງໜ້າຂຶ້ນມາ. ພະອົງໄດ້ແຕ່ງຕັ້ງໄປຄອງເມືອງຕ່າງໆ ເຊັ່ນ ທ້າວກ້ອນຄຳ ໄດ້ຄອງເມືອງຊຽງສາ, ທ້າວວັງບູລີ ໄດ້ຄອງເມືອງວຽງຈັນ, ທ້າວຄຳເຕັມຊາ ໄປຄອງເມືອງປາກຫ້ວຍຫຼວງ, ທ້າວລືໄຊ ໄປຄອງເມືອງກະບອງ, ທ້າວລ້ານຄຳແດງ ແຕ່ງຕັ້ງເປັນແສນເມືອງ. ເມື່ອພະຍາສາມແສນໄທສະເຫວີຍລາດ ໄດ້ພຽງແຕ່ 43 ປີ ກໍສະຫວັນນະຄົດໃນປີ 1417. ອານາຈັກລາວລ້ານຊ້າງໃນຍຸກສະໄໝນີ້ ໄດ້ມີຄວາມຢູ່ເຢັນເປັນສຸກ ໂດຍເມືອງສຳຄັນຄືເມືອງວຽງຈັນ ໄດ້ປົກຄອງໂດຍທ້າວວັງບູລີ ຫຼື ພະຍາຂົວປ່າສັກ. ຊ່ວງໄລຍະນີ້ ພະຍາລ້ານຄຳແດງໄດ້ສະເຫວີຍລາຊະສົມບັດແທນບິດາໃນໄລຍະຕໍ່ມາ. ເມື່ອພະຍາລ້ານຄຳແດງສະຫວັນນະຄົດແລ້ວ, ບ້ານເມືອງກໍເກີດຄວາມວຸ່ນວາຍ, ປະຊາຊົນຢູ່ບໍ່ເປັນສຸກ, ພວກເສນາອາມາດຈຶ່ງໄດ້ອັນເຊີນເອົາທ້າວວັງບູລີ ເຈົ້າຜູ້ປົກຄອງເມືອງວຽງຈັນ ຂຶ້ນມາສະເຫວີຍລາຊະສົມບັດແທນ. ພາຍຫຼັງທີ່ຂຶ້ນຄອງລາດແລ້ວ ໄດ້ມີນາມພະຍົດວ່າ ເຈົ້າໄຊຍະຈັກກະພັດແຜ່ນແພ້ວ. ພະອົງໄດ້ແຕ່ງຕັ້ງໃຫ້ຫຼານຊາຍຜູ້ເປັນລູກຊາຍຂອງພະຍາຄຳເຕັມຊາ ເຈົ້າຜູ້ປົກຄອງເມືອງຫ້ວຍຫຼວງຫັ້ນ ຂຶ້ນເປັນເຈົ້າປົກຄອງເມືອງວຽງຈັນ ຊຶ່ງມີພະນາມວ່າເຈົ້າໄຊມຸຍ. ໃນເວລາດຽວກັນນັ້ນ, ບັນດາເສນາອາມາດນອກຝ່າຍວຽງຈັນ ໄດ້ເລັງເຫັນຄວາມວຸ່ນວາຍຢູ່ໃນນະຄອນຊຽງທອງທີ່ບໍ່ສະຫງົບ ຈຶ່ງໄດ້ຕົວະຍົວະຍຸແຍ່ໃຫ້ເຈົ້າໄຊມຸຍແຍກເມືອງວຽງຈັນເປັນເອກະລາດ ໂດຍທີ່ບໍ່ຂຶ້ນກັບໃຜ. ເປັນຄືແນວນັ້ນ, ເລື່ອງດັ່ງກ່າວກໍໄປເຖິງຫູຂອງເຈົ້າໄຊຍະຈັກກະພັດແຜ່ນແພ້ວ. ພະອົງຈຶ່ງໄດ້ໃຫ້ມະຫາເລັກປອມໂຕໄປຈັບເອົາເຈົ້າໄຊມຸຍ ເພື່ອເອົາໂຕໄປປະຫານທີ່ດອນຈັນ, ແລ້ວຈຶ່ງຕັ້ງຫຼານຊາຍອີກພະອົງໜຶ່ງຂຶ້ນມາປົກຄອງ, ມີພະນາມວ່າພະຍາຈັນງອກ. ຮອດປີ 1479 ພະຍາໄຊຍະຈັກກະພັດແຜ່ນແພ້ວໄດ້ສະຫວັນນະຄົດແລ້ວ, ເຈົ້າສຸວັນນະບັນລັງ ກໍໄດ້ຂຶ້ນມາເປັນເຈົ້າແຜ່ນດິນ, ໃຊ້ເວລາພຽງແຕ່ 7 ປີເທົ່ານັ້ນ ໃນການສະເຫວີຍລາຊະສົມບັດ, ພະອົງກໍໄດ້ສະຫວັນນະຄົດໄປ. ເປັນຄືແນວນັ້ນ, ບັນດາເສນາອາມາດບໍ່ມີທາງເລືອກ, ຈຶ່ງໄດ້ພ້ອມກັນອະພິເສກເອົາທ້າວຊົມພູຂຶ້ນເປັນເຈົ້າແຜ່ນດິນ. ພະອົງມີອາຍຸພຽງແຕ່ 9 ປີເທົ່ານັ້ນ. ມາເຖິງປີ 1500 ເຈົ້າຊົມພູສະຫວັນນະຄົດໄປແລ້ວ, ເສນາອາມາດຈຶ່ງໄດ້ອະພິເສກເອົາເຈົ້າວິສຸດນະລາດຂຶ້ນເປັນເຈົ້າແຜ່ນດິນ. ພະອົງຄອງລາດໄດ້ເຖິງ 20 ປີກໍສະຫວັນນະຄົດ. ມາເຖິງປີ 1520 ຫຼັງຈາກທີ່ເຈົ້າວິສຸດນະລາດສະຫວັນນະຄົດໄປແລ້ວ, ບັນດາເສນາອາມາດຈຶ່ງໄດ້ອັນເຊີນເອົາເຈົ້າໂພທິສາລາດຂຶ້ນເປັນເຈົ້າແຜ່ນດິນອານາຈັກລາວລ້ານຊ້າງທີ່ນະຄອນຊຽງທອງ. ໃນຊ່ວງທີ່ພະອົງປົກຄອງລາຊະດອນ ກໍມີການພັດທະນາເນາະ, ເປັນການພັດທະນາຍຸກໃໝ່ໃນຫຼາຍໆດ້ານ, ມີຄວາມຈະເລີນຮຸ່ງເຮືອງເຫຼືອງເຫຼື້ອມ, ເປັນຕົ້ນແມ່ນນະຄອນຫຼວງວຽງຈັນ ທາງດ້ານພຸດທະສາສະໜາ, ວັນນະຄະດີ ແລະ ການພົວພັນລະຫວ່າງປະເທດອ້ອມຂ້າງອານາຈັກລາວລ້ານຊ້າງຫັ້ນ, ຈົນຕະຫຼອດຮອດປີ 1550 ພະອົງຈຶ່ງສິ້ນພະຊົນໄປ. ເມືອງວຽງຈັນຖືກສະຖາປະນາເປັນນະຄອນຫຼວງແຫ່ງລາຊະອານາຈັກລາວລ້ານຊ້າງ. ເມື່ອເຈົ້າໂພທິສາລາດໄດ້ສິ້ນພະຊົນໄປແລ້ວ, ບັນດາເສນາອາມາດຈຶ່ງໄດ້ອັນເຊີນເອົາເຈົ້າໄຊເສດຖາທິລາດ ຜູ້ເປັນໂອລົດກົກຂອງເຈົ້າໂພທິສາລາດ ຂຶ້ນມາເປັນເຈົ້າແຜ່ນດິນແຫ່ງອານາຈັກລາວລ້ານຊ້າງ, ຊຶ່ງແຕ່ກ່ອນໜ້ານີ້ພະອົງມີນາມພະຍົດວ່າ ພະເຈົ້າເສດຖະວັງໂສ, ເປັນບຸດຄົນທຳອິດຂອງເຈົ້າໂພທິສາລາດ ແລະ ພະມານດາຊື່ວ່າ ພະນາງຍອດຄຳທິບ ຜູ້ເປັນລາຊາທິດາຂອງເຈົ້າແຜ່ນດິນຊຽງໃໝ່. ສົມເດັດເຈົ້າໄຊເສດຖາທິລາດໄດ້ປະສູດປີມະເມຍ ເດືອນອ້າຍ ແຮມ 9 ຄ່ຳ ເວລາທ່ຽງ ປີ 1534. ເຈົ້າໄຊເສດຖາທິລາດເມື່ອອາຍຸ 14 ປີ, ພະເຈົ້າໂພທິສາລາດໄດ້ອະພິເສກໃຫ້ເປັນເຈົ້າແຜ່ນດິນຊຽງໃໝ່ ຕາມຄຳຮ້ອງຂໍຂອງເສນາມົນຕີຊຽງໃໝ່ໃນປີ 1548. ເຖິງປີ 1550 ພາຍຫຼັງທີ່ບິດາສະຫວັນນະຄົດໄປແລ້ວ, ພວກເສນາອາມາດຝ່າຍເມືອງຊຽງທອງ ຈຶ່ງໄດ້ອັນເຊີນເອົາເຈົ້າໄຊເສດຖາທິລາດກັບຄືນມາສະເຫວີຍລາດທີ່ແຜ່ນດິນຂອງຕົນ. ເຫດການປະຫວັດສາດທີ່ສຳຄັນໄດ້ຈາລຶກໄວ້ ເມື່ອປີ 1560 ເຈົ້າໄຊເສດຖາທິລາດໄດ້ພິຈາລະນາເບິ່ງເຫັນວ່ານະຄອນຊຽງທອງເປັນເມືອງທີ່ຍັງຄັບແຄບຢູ່, ບໍ່ກວ້າງຂວາງເທົ່າທີ່ຄວນ ແລະ ອີກປະການໜຶ່ງກໍຢູ່ໃນເສັ້ນທາງດິນແດນຂອງພວກພະມ້າທີ່ເປັນສັດຕູຂອງເມືອງຊຽງທອງໃນຍາມນັ້ນ. ນອກນີ້ແລ້ວຍັງພິຈາລະນາເຫັນວ່າເມືອງວຽງຈັນເປັນນະຄອນທີ່ກວ້າງໃຫຍ່, ມີເຂດທົ່ງພຽງ, ເປັນບ່ອນສະດວກງ່າຍດາຍຕໍ່ການທຳມາຫາກິນ, ອຸດົມສົມບູນໄປດ້ວຍເຂົ້າປາອາຫານ, ສົມຄວນທີ່ຈະຕັ້ງເປັນລາຊະທານີໄດ້. ຈາກນັ້ນພະອົງຈຶ່ງມອບເວນໃຫ້ພະສັງຄະເຈົ້າເຝົ້າຮັກສາ ພ້ອມດ້ວຍພະບາງ. ສ່ວນພະອົງເອງກໍໄດ້ອັນເຊີນເອົາພະແກ້ວມໍລະກົດ ແລະ ກໍພະແຊກຄຳກັບພະລາຊະສົມບັດທັງມວນຂອງພະອົງ ຍົກໄພ່ພົນສ່ວນໜຶ່ງເຄື່ອນຍ້າຍມາຢູ່ນະຄອນຫຼວງວຽງຈັນ ແລະ ຂະໜານນາມນະຄອນຫຼວງນີ້ວ່າ ນະຄອນຈັນທະບູລີ ສີສັດຕະນາກຫູດອັນຕະມະລາຊະທານີ. ສ່ວນນະຄອນຊຽງທອງ ເອີ້ນວ່າ ນະຄອນຫຼວງພະບາງ ຍ້ອນວ່າມີພະບາງສະຖິດຢູ່ນັ້ນເອງ. ໃນປີນັ້ນເອງ ພະອົງກໍໄດ້ສ້າງພະມະຫາຜາສາດລາຊະວັງຫຼວງຂຶ້ນໃໝ່ ພ້ອມດ້ວຍຫໍພະແກ້ວ ແລະ ພະແຊກຄຳຢ່າງວິຈິດຕະການສວຍງາມເລີດລ້ຳ. ທີ່ເຮົາເຫັນຢູ່ໃນປັດຈຸບັນນີ້. ແລະນີ້ກໍຄືເລື່ອງລາວປະຫວັດສາດສະບັບຫຍໍ້ຂອງນະຄອນຫຼວງວຽງຈັນ ທີ່ຫຼາຍຄົນອາດຍັງບໍ່ທັນຮູ້. ຖ້າຫາກວ່າທ່ານມັກໃນເລື່ອງລາວທີ່ມີສາລະ ແລະທັງມີຄວາມຮູ້ ກໍຢ່າລືມກົດໄລ, ກົດຕິດຕາມຊ່ອງຫາມາເລົ່າ ເພື່ອບໍ່ໃຫ້ພາດຄລິບດີໆ ແລະກໍເປັນກຳລັງໃຈໃຫ້ພວກເຮົາສ້າງຜົນງານແບບນີ້ອອກມາອີກ. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.